ດີຈ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມສາວຈ້ອຍເນາະພີ່ນ້ອງ. ກະທັກທາຍສະບາຍດີ FC ທຸກໆທ່ານພີ່ນ້ອງ. ມື້ນີ້ສາວຈ້ອຍກະມາຮອດປ່າເຫັດແລ້ວເດີພີ່ນ້ອງເດີ, ມາຮອດປ່າເຫັດແລ້ວ. ກະຍ້ອນວ່າບໍ່ໄດ້ຖ່າຍຕອນທີ່ອອກຈາກບ້ານ ກະຍ້ອນວ່າຝົນຕົກພີ່ນ້ອງ ກະເລີຍບໍ່ໄດ້ຖ່າຍ. ຕອນນີ້ມາຮອດປ່າເຫັດແລ້ວ ກຳລັງຫາເຫັດເນາະພີ່ນ້ອງເນາະ, ກຳລັງຫາເຫັດເຜາະ ເຫັດເຜິ້ງ, ແຕ່ເຫັດເຜິ້ງນີ້ໜ້າຈະບໍ່ໄດ້ແລ້ວພີ່ນ້ອງ. ຖ້າຈະໄດ້ກະໜ້າຈະໄດ້ເຫັດເຜາະເນາະພີ່ນ້ອງເນາະ, ເພາະວ່າປ່າເລິກໆຈັ່ງຊີ້ນະ ເຮົາກໍມັກເຄຍເຫັດເຜາະພີ່ນ້ອງເອີຍ, ມັກເຄຍເຫັດເຜາະ ແລ້ວກະເຫັດຂາວໆ ເຫັດນ້ຳໝາກນ້ຳມອງເພິ່ນເອີ້ນເນາະພີ່ນ້ອງ. ເອົາ ມາລຸ້ນນຳກັນວ່າສາວຈ້ອຍຊິໄດ້ບໍ່ມື້ນີ້ເນາະພີ່ນ້ອງເນາະ, ກະມາຕິດຕາມນຳກັນເລີຍນະ. ເຮົາຈະຕຽມເຂົ້າປ່າແລ້ວພີ່ນ້ອງເອີຍ, ເຮົາຈະຕຽມເຂົ້າປ່າແລ້ວ. ໄປພີ່ນ້ອງ ເຮົາຈະຕຽມເຂົ້າປ່າແລ້ວເດີ. ມາຫາເຫັດນຳກັນເນາະພີ່ນ້ອງ, ຊິລຸ້ນວ່າຊິໄດ້ບໍ່. ໄປຫາເຫັດນຳດຽວເລີຍ. ຕອນນີ້ເຮົາກະເຫັນເຫັດແລ້ວດອກໜຶ່ງພີ່ນ້ອງ. ມື້ນີ້ສາວຈ້ອຍກະມາຫາເຫັດເນາະພີ່ນ້ອງເນາະ, ເບິ່ງວ່າເຮົາຊິໄດ້ຈັກດອກ. ກະຫາກະມາຮອດປ່າເຫັດພີ່ນ້ອງ, ກະຫາກະຫາເຫັດ. ຕອນນີ້ເຮົາກະມາຫາຕາມຕົ້ນໄມ້ແຄນເນາະພີ່ນ້ອງເນາະ. ນີ້ແບບຊີ້ເຮົາກະຈະເຄຍເບິ່ງວ່າເຮົາຊິໄດ້ຈັກດອກພີ່ນ້ອງ. ນີ້ ບັນຍາກາດຕອນຫາເຫັດພີ່ນ້ອງ, ຝົນຕົກຊ້ຳ ກະບໍ່ໄດ້ຖ່າຍຕອນທີ່ເດີນທາງເນາະພີ່ນ້ອງເນາະ, ຕອນທີ່ເດີນທາງນີ້ກະບໍ່ໄດ້ຖ່າຍຊ້ຳ. ນີ້ເຮົາຫາເຫັດເຜາະພີ່ນ້ອງ, ວິທີຫາເຫັດເຜາະ. ມາ ໄປນຳອີກ. ວິທີເຮົາຫາເຫັດເຜາະພີ່ນ້ອງເອີຍ, ນີ້ ເພື່ອຊິໄດ້ແຕ່ລະດອກພີ່ນ້ອງ ບໍ່ແມ່ນເລື່ອງງ່າຍໆ. ມື້ນີ້ກໍຈະເປັນບັນຍາກາດຕອນເຊົ້າໆ ພີ່ນ້ອງ ມາຫາເຫັດເຜາະ. ນີ້ບັນຍາກາດ. ເວລາຝົນຊິຕົກກໍຕົກພີ່ນ້ອງ, ຫາເຫັດເຜາະໄດ້ນີ້ ຫາແບບ ຕອນເດີນທາງນີ້ບໍ່ໄດ້ຖ່າຍໃຫ້ເບິ່ງເນາະພີ່ນ້ອງເນາະ, ຕອນທີ່ເຮົາເດີນທາງນະ. ເຮົາເຄຍຕໍ່ເນາະ, ເບິ່ງວິທີຫາເຫັດເຜາະເດີຈ້າ. ນີ້ສາວຈ້ອຍຈະມາພາທ່ານໄປຊົມຫາ. ໂອ້ ນີ້ ເຫັນແລ້ວ ໄດ້ອັນໜຶ່ງແລ້ວຈ້າ ເຫັດເຜາະຂອງເຮົາ. ສຸດຍອດ ສຸດຍອດ. ມາ ກໍຈະມາເຄຍຕໍ່ ເອົາໄມ້ເຂົ້າເຫື່ອກ່ອນເນາະ. ນີ້ແຫຼະພີ່ນ້ອງ ວິທີຫາເຫັດເຜາະ. ຄົນອື່ນໄປແຕ່ເຊົ້າພຸ້ນພີ່ນ້ອງ, ແຕ່ສາວຈ້ອຍກັບນ້ອງສາວກໍຫາກໍໄດ້ໄປ ຫຼັງຈາກແບບຝົນຕົກເນາະ, ຄືຝົນຕົກກໍເລີຍໄປລາດຫຼັງໝູ່. ແຕ່ນ້ອງສາວໄປຫາໜໍ່ໄມ້ພີ່ນ້ອງ, ສາວຈ້ອຍກໍຫາເຫັດ. ວິທີຫາເຫັດພີ່ນ້ອງເອີຍ ລຳບາກແຮງເດີຈ້າ. ກໍມາຫາຕໍ່ອີກ. ເບິ່ງ ຈະໃຫ້ຫາ ຈະໃຫ້ເຄຍອີກຈັ່ງໃດນໍນີ້. ໄດ້ແຕ່ບ່ອນດຽວຫັ້ນລະ ຫຼາຍແຮງເນາະບ່ອນນັ້ນ. ເຮົາກໍຈະຫາຕາມເງົານີ້ພີ່ນ້ອງ, ຕາມເງົາໄມ້ນີ້ ນີ້ ຕາມເງົາໄມ້ນີ້. ຈະຫາເຄຍເບິ່ງພີ່ນ້ອງ, ເຮົາເຄຍເຫັດເຜາະໄດ້ນີ້. ເຮົາຈະເອົາໄມ້ມາເຄຍ ຂາດ ບໍ່ໄດ້ເອົາຂາຕັ້ງກ້ອງມາເນາະພີ່ນ້ອງເນາະ. ເຫັນແລ້ວພີ່ນ້ອງ. ນີ້ໆໆໆ ນີ້ໜ່ວຍທີສອງ ໜ່ວຍທີສາມ ໜ່ວຍທີສີ່ ໜ່ວຍທີຫ້າ ນີ້ ສະບາຍໆເລີຍ. ຄັນບ່ອນມັນມີມັນກໍມີເດ້ພີ່ນ້ອງເອີຍ. ໄປ ເຮົາກໍຈະມາຫາເລາະຕໍ່ນະພີ່ນ້ອງເນາະ ມາເຄຍຕໍ່ນະພີ່ນ້ອງເນາະ. ຈະເອົາມືເຄຍ ເພາະວ່າ ນີ້ ເຮົາເຫັນອີກແລ້ວ ນີ້ໆ ປ້າ ພີ່ນ້ອງ ໂອ້ ເຄຍໄປຊີ້ເລີຍ. ເຮົາມາເອົາໄມ້ເຄຍຕໍ່. ປ້າ ພີ່ນ້ອງ ປ້າ ເບິ່ງ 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 ມາ ເຮົາຊິຈັບເອົາໃສ່ກະຕ່ານະພີ່ນ້ອງ. ປ້າ ເຫັດເຜາະເຮົາ ໄປຕໍ່ ໄປຕໍ່ພີ່ນ້ອງເອີຍ ໄປ. ດຽວຈະມາຫາຕໍ່ເນາະ ມາຫາແຖວນີ້ຕໍ່. ເບິ່ງຮອຍເຂົາເຄຍພີ່ນ້ອງ ເບິ່ງ ສາວຈ້ອຍກໍຈະເຄຍອີກກ່ອນ. ເຄຍແບບທໍລະຫົດແອນພີ່ນ້ອງ. ໂອ້ ເຮົາກໍມາເຈີເຫັດອີກແລ້ວພີ່ນ້ອງ ພຸ້ນນະ. ນີ້ພີ່ນ້ອງ ເຮົາເຫັດເຮົາກໍໄດ້ແລ້ວນີ້ ນີ້ ມາໃສ່ກະຕ່ານີ້ໄດ້ແລ້ວ. ໂອ້ ເຈີອີກແລ້ວພີ່ນ້ອງ. ໂອ້ ເນົ່າແລ້ວພີ່ນ້ອງ ຕົວນີ້ ນີ້ ດອກງາມໆເລີຍພີ່ນ້ອງເອີຍ ນີ້ ງາມໆເລີຍ. ນີ້ ຕົ້ນໄມ້ໃບຫຍ້າພີ່ນ້ອງ ຂຽວງາມແຮງ ຫຼັງຈາກຝົນຕົກເນາະ. ແບບຫາທໍລະມານແຮງພີ່ນ້ອງ ແບບເພື່ອຊິໄດ້ດອກໜຶ່ງຫັ້ນນະ. ເຫັດເຜາະນີ້ຕ້ອງເຄຍເອົາພີ່ນ້ອງ ຕ້ອງເຄຍ ເຮົາຕ້ອງເຄຍ. ມື້ນີ້ກໍມາກັບນ້ອງສາວພີ່ນ້ອງເອີຍ ມາກັບນ້ອງສາວນ້ອງມິນ ແຕ່ວ່ານ້ອງມິນເພິ່ນໄປຫາໜໍ່ໄມ້ ສາວຈ້ອຍຫັ້ນຫາເຫັດຖ້າເພິ່ນ. ນີ້ມາເບິ່ງພີ່ນ້ອງ ບັນຍາກາດ. ຫາເຫັດເຜາະເຄຍກ່ອນເດີ ເຄຍໃຫ້ທ່ານຜູ້ຊົມເບິ່ງກ່ອນ. ຝົນຕົກແລ້ວ ນີ້ພີ່ນ້ອງໄດ້ ຫາ ຫາໄປເລື້ອຍໆຈ້າ ເພື່ອຊິໄດ້ໜ່ວຍໜຶ່ງກໍບໍ່ແມ່ນເລື່ອງງ່າຍໆ. ນີ້ບັນຍາກາດກາງດົງກາງປ່ານະພີ່ນ້ອງ ຜູ້ບ່ອນຫາເຫັດກະ ນີ້ ເບິ່ງຮອຍເພິ່ນເຄຍນະ. ຮອຍເພິ່ນເຄຍບໍ່ແມ່ນເລື່ອງທຳມະດານະຈ້າ ຊິໄດ້ເຫັດໜ່ວຍອັນໜຶ່ງ. ນີ້ໄດ້ອີກແລ້ວ ນີ້ພີ່ນ້ອງ. ຝົນຕົກອີກແລ້ວ ແບບນີ້ແຫຼະພີ່ນ້ອງເອີຍ ຫາຫຍັງກະຝົນຕົກ ຫາຫຍັງກະ ນີ້ຈະເປັນບັນຍາກາດປ່າຮົກໆ ເປັນຈັ່ງຊີ້ແຫຼະ. ເຮົາກໍຈະຫາເຫັດເຜາະ ເຫັດເຜິ້ງ ແຕ່ວ່າເຫັດເຜິ້ງບໍ່ຄ່ອຍມີດອກພີ່ນ້ອງ ເຫັດເຜິ້ງກໍບໍ່ຄ່ອຍມີເນາະ. ເບິ່ງສີສັນສາວຈ້ອຍພີ່ນ້ອງ ນີ້ ເຫື່ອໄຫຼໄຂ່ຍ້ອຍພີ່ນ້ອງເອີຍ. ນ້ອງສາວເພິ່ນໄປຫາໜໍ່ໄມ້ ບໍ່ໄດ້ໄປນຳດຽວດອກພີ່ນ້ອງ ໄປຮ່ວມທາງ ແຕ່ວ່າເວລາຫາເຫັດແຫຼະ ສາວຈ້ອຍຈະມາຫາຄົນດຽວ. ນີ້ພີ່ນ້ອງ ມາເບິ່ງບັນຍາກາດ ນີ້ ການຫາເຫັດ. ນີ້ພີ່ນ້ອງ ເຮົາຈະຫາເຄຍເຫັດ ຫາເຫັດເຜາະພີ່ນ້ອງ. ບັດມັນມີກໍມີເທົ່າໃດ. ມາເອົາໄມ້ກ່ອນ ເອົາໄມ້ກ່ອນ ເອົາໄມ້ມາເຄຍກ່ອນພີ່ນ້ອງເອີຍ. ໄມ້ມາເຂ່ຍກັນເນາະ. ມາ ເຮົາເອົາໄມ້ມາເຂ່ຍແທ່ງນີ້ກ່ອນ. ເຮົາເຫັນແລ້ວ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ນີ້ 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 ແມ່ນບໍ່? ນີ້ພີ່ນ້ອງ ເຫັດເຜາະຂອງເຮົາ. ນີ້ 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 ໄດ້ແລ້ວ ໜຶ່ງ ສອງ ສາມ ສີ່ ເບິດແລ້ວບໍ່? ເດ້ ຫ້າ ຫ້າໜ່ວຍພີ່ນ້ອງ ຫ້າໜ່ວຍແລ້ວ. ເບິດແລ້ວບໍ່? ຫ້າໜ່ວຍ. ເຮົາກໍຈະມາໃສ່ກະຕ່າເປັນທີ່ຮຽບຮ້ອຍ. ເອົາ ພີ່ນ້ອງ ມາເລາະຕໍ່ອີກເບິ່ງ ຈະພາ FC ພີ່ນ້ອງເລາະເບິ່ງ. ມາ ສຽງດັງເນາະພີ່ນ້ອງ ກໍເປັນໂຮງງານຈີນ ໂຮງງານຈີນເຈາະຫີນນະພີ່ນ້ອງ. ມາ ກໍຈະມາຫາຕໍ່ອີກເນາະ ເບິ່ງບັນຍາກາດພີ່ນ້ອງ ກາງທົ່ງໄຮ່ທົ່ງນາພຸ້ນນະ. ສຽງລົດສຽງຫຍັງ. ມາພີ່ນ້ອງເອີຍ ໄປເບິ່ງ. ເບິ່ງ ເຫັດ ເຫັດເຜາະພີ່ນ້ອງ ກໍຊິເນົ່າແລ້ວ. ໄປ ເຮົາມາຫາຕໍ່ ເບິ່ງພີ່ນ້ອງ ບັນຍາກາດການຫາເຫັດ. ເຮົາກໍຈະເຂ່ຍຕໍ່ພີ່ນ້ອງ. ແຖວນີ້ລະເພິ່ນຫາເຫັດເຜາະໄດ້ນະ. ຈະມາລຸ້ນຕໍ່ວ່າເຮົາຊິໄດ້ບໍ່. ຍັງບໍ່ມີແລ້ວພີ່ນ້ອງ ຫາຍາກແຮງ. ໂອ້ ມັນເປັນປ່າໄມ້ແຄນພີ່ນ້ອງ ປ່າໄມ້ແຄນ. ເຫັດມັນກໍຈະຄ່ອຍອອກເນາະ. ຄັນບໍ່ມີຕົ້ນແຄນນີ້ເຫັດບໍ່ອອກເລີຍພີ່ນ້ອງເອີຍ. ຖ້າບໍ່ມີຕົ້ນແຄນນີ້ເຫັດຈະບໍ່ຄ່ອຍອອກເດີຈ້າ. ບັນຍາກາດ ເບິ່ງເພິ່ນເຂ່ຍເຫັດນີ້ແຫຼະນີ້. ມື້ນີ້ຈະບໍ່ຄ່ອຍໄດ້ເຈີໃຜເລີຍພີ່ນ້ອງເອີຍ ເນື່ອງຈາກເຮົາໄປສວຍເນາະ. ມື້ນີ້ຈະບໍ່ຄ່ອຍເຈີໃຜເລີຍພີ່ນ້ອງ ຈະຢູ່ຄົນດຽວເຮົາເລີຍຕອນນີ້ນະ. ໂອ້ຍ ນີ້ໆໆ ເຈີແລ້ວຈ້າ. ມັນຍັງນ້ອຍຢູ່ ມັນຍັງນ້ອຍນະພີ່ນ້ອງເນາະ. ໄປ ເຮົາກໍຈະອອກປ່າໃໝ່ກ່ອນ ອອກໄປຫາບ່ອນໃໝ່ກ່ອນເນາະພີ່ນ້ອງ. ນີ້ແຫຼະເປັນບັນຍາກາດເດ້ພີ່ນ້ອງ ຊາວບ້ານເພິ່ນກໍຈະມາຫາແຖວນີ້ແຫຼະ. ຈັກສຽງນົກ ຈັກສຽງໜູ ຈັກສຽງອີ່ຫຍັງພີ່ນ້ອງເອີຍ ເຕັມ. ອັນນີ້ແມ່ນບໍ່ເຫັດເຜາະນີ້ພີ່ນ້ອງ? ອັນນີ້ບໍ່ແມ່ນເດີຈ້າ ບໍ່ແມ່ນຊ້ຳ. ໄປພີ່ນ້ອງ ເຮົາກໍຈະໄປຕໍ່. ນີ້ເພິ່ນຕັດໄມ້ແຄນ ຈະເປັນມາບໍລິເວນເຫັດອອກ ກໍຈະປະມານນີ້ພີ່ນ້ອງເອີຍ. ຍຸງກໍຍຸງຫຼາຍແທ້ຫຼາຍວ່າ. ເຮົາຈະກັບບ້ານພີ່ນ້ອງ ກໍຈະມີຂີ້ຕົມ ຈະມີປ່າຕົ້ນໄມ້ແຄນ. ນີ້ເສັ້ນທາງທີ່ເຮົາຊິກັບບ້ານເນາະພີ່ນ້ອງເນາະ. ກໍກັບບ້ານພີ່ນ້ອງ ມັນແດດມັນຮ້ອນແລ້ວ ກໍເຮົາກໍຊິກັບບ້ານ ຊິອອກໄປຂາຍເຫັດກ່ອນ. ໄປເຈີກັນຢູ່ບ່ອນຮ້ານຂາຍເຫັດເລີຍເນາະພີ່ນ້ອງເນາະ. ນີ້ເສັ້ນທາງທີ່ເຮົາຊິອອກໄປຂາຍເຫັດ ຫຼືວ່າເມືອນະພີ່ນ້ອງ ເສັ້ນທາງທີ່ເຮົາຊິຍ່າງເມືອ ແລ້ວກະບັນຍາກາດ ມີແຕ່ຕົ້ນໄມ້ແຄນພີ່ນ້ອງ ປ່າເຫັດ ປ່າທີ່ເລິກໆ ພີ່ນ້ອງເອີຍ. ນີ້ບັນຍາກາດ ເຮົາຈະເດີນທາງກັບນະພີ່ນ້ອງ. ນີ້ຕົ້ນໄມ້ແຄນ ຍຸງຫັ້ນຫຼາຍແທ້ຫຼາຍວ່າພີ່ນ້ອງພຸ້ນ. ໄປ ເຮົາກໍຈະອອກເດີນທາງກັບບ້ານກ່ອນພີ່ນ້ອງ. ບໍ່ຮູ້ວ່ານ້ອງສາວເພິ່ນຢູ່ໃສຕອນນີ້ນະ. ນ້ອງສາວເພິ່ນຢູ່ໃສກໍບໍ່ຮູ້ລະ. ເຮົາກໍຊິໃສ່ ເຮັດຫຍັງນໍບັດນີ້? ໄປ ເຮົາຊິກັບບ້ານກ່ອນ. ຖະໜົນ ໄປເບິ່ງທີ່ຮ້ານຄ້ານະພີ່ນ້ອງ ທີ່ສະຫຼາເພິ່ນຂາຍເຫັດວ່າມີອີ່ຫຍັງແດ່ຫັ້ນນະ. ໄປຕິດຕາມຮັບຊົມວ່າສະຫຼາຫັ້ນມີຫຍັງແດ່. ໂອ້ຍ ໄປ. ເດີນທາງກັບກ່ອນເນາະພີ່ນ້ອງເນາະ. ນີ້ກໍຈະເປັນເຫັດເຜາະທີ່ເຮົາໄປຫາມາພີ່ນ້ອງ. ນີ້ເຫັດເຜາະ ເຮົາກໍຈະຕຽມອອກໄປຂາຍ ເຮົາກໍຈະຕຽມອອກໄປຂາຍເນາະພີ່ນ້ອງ. ນີ້ເຫັດເຜາະຂອງເຮົາ ເຫັດເຜາະງາມໆເລີຍພີ່ນ້ອງ. ແລ້ວຕຽມຕົວອອກໄປຂາຍເນາະພີ່ນ້ອງເນາະ. ໄປ ອອກໄປຂາຍກັນກ່ອນ. ນີ້ກະນ້ອງພອຍ ນ້ອງເບະ ໄປເອົາເງິນບໍ່ນີ້ເນາະ? ເອົາໝູ່ເງິນແຕ່ໝໍເອີຍ ແຕ່ໄຕນະ ເງິນແຕ່ໄຕນະ ເອີ ແຕ່ໝໍ ເບິ່ງພີ່ນ້ອງ ສາລາບານາດີເຕັມ ເຄື່ອງຂອງເຕັມເລີຍພີ່ນ້ອງເອີຍ. ຜູ້ຫຼັ່ງໄຫຼເຂົ້າມາ. ເປປາໄລກັນເອົາໄປ. ປາລະຈູນະເຮົາ ທີ່ເຮົາໄປສົ່ງເຫັດເນາະພີ່ນ້ອງ ໃຫ້ນ້ອງສາວຂາຍໃຫ້ ຢູ່ສາລາບານາດີຕະຫຼາດ ມີຄົບເບິດທຸກຢ່າງພີ່ນ້ອງເອີຍ. ຕອນນີ້ເຮົາກໍຈະຍ່າງເຂົ້າໄປໃນບ້ານ ແຕ່ສາວຈ້ອຍກະມີແນວມາອວດມາອ້າງອີກແລ້ວ. ສາວຈ້ອຍຊື້ໝາກໄຟພີ່ນ້ອງ ນີ້ ຫຼັງຈາກທີ່ເຮົາໄປຫາເຫັດມາ ແລ້ວກໍເອົາເຫັດໄປສົ່ງໃຫ້ນ້ອງສາວຂາຍຢູ່ສາລາເນາະພີ່ນ້ອງ. ແລ້ວສາວຈ້ອຍກໍເຫັນໝາກໄຟສະດຸດຕາອີກແລ້ວ ສາວຈ້ອຍກໍຢາກພີ່ນ້ອງ ແລ້ວສາວຈ້ອຍກໍຊື້ມາໃນລາຄາ 20 ບາດ. ຖ້າເປັນເງິນລາວກໍ 10,000 ກີບເນາະພີ່ນ້ອງເນາະ. ເຮົາກໍຈະມາຊື້ມາກິນ. ມື້ນີ້ກໍມານຳເອື້ອຍດວນ ເອື້ອຍດວນຄົນງາມ ແລ້ວກໍແມ່ເຖົ້າກັບນ້ອງລິສາ. ສະບາຍດີກ່ອນລູກ ສະບາຍດີກ່ອນ. ອີ່ຫຼ້າອອກໄປຂາຍເຄື່ອງບໍ່ລູກ? ຮະ? ອີ່ຫຼ້າອອກໄປຂາຍເຄື່ອງບໍ່? ໄປ ເມືອ ເມືອ ເມືອພີ່ນ້ອງ ເມື່ອຍ ກໍສະເໝາະກັນເນາະ. ໄປ ເຮົາກໍຊິຍ່າງເມືອພຸ້ນ. ອັນນັ້ນກໍຈະເປັນເຮືອນສາວຈ້ອຍນະພີ່ນ້ອງເນາະ. ຕົ້ນໄມ້ໃບຫຍ້ານີ້ກໍບໍ່ໄດ້ຖາງພີ່ນ້ອງເອີຍ ຂຽວງາມແຮງ. ບັນຍາກາດລອບໆບ້ານນາດີກໍວິວສວຍງາມທຳມະຊາດພີ່ນ້ອງ. ຍາມໄຮ່ຍາມນາ ກໍເຕັມດ້ວຍຊາວໄຮ່ຊາວນາ ກໍຈະນອນໄຮ່ນອນນາພີ່ນ້ອງເອີຍ. ບັນຍາກາດຕອນທ່ຽງໆ ບຶ້ມມາແລ້ວເນາະ. ນ້ອງລິສາ ແມ່ເພິ່ນໄປຂາຍໜໍ່ໄມ້. ທູໆກັນລູກ ສະບາຍດີກ່ອນ. ສະອອນມັກສະບາຍດີກັນແຫຼະ. ບາຍບາຍກ່ອນ ບາຍບາຍ ບາຍບາຍດີໆ ບາຍບາຍດີໆ. ເຮັດແນວນີ້ແຫຼະວະ ບາຍບາຍດີໆລູກ ນີ້. ພີ່ນ້ອງ ຫຼັງຈາກທີ່ມາແຕ່ອອກຂາຍເຫັດນະພີ່ນ້ອງ ໄປສົ່ງເຫັດໃຫ້ນ້ອງມິນຂາຍໃຫ້ ສາວຈ້ອຍກໍມາຮອດເຮືອນເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ມາເບິ່ງບັນຍາກາດພີ່ນ້ອງ ພຸ້ນນະ ພູເຂົາ ແລ້ວກະກ້າພີ່ນ້ອງ ກ້າເພິ່ນກຳລັງຫວ່ານນາເນາະ ຫວ່ານແລ້ວກະໃຫ້ມັນໄດ້ ແລ້ວກະຍາວກໍຊິມາດຳພີ່ນ້ອງ. ເບິ່ງບັນຍາກາດ ໂອ້ ພີ່ນ້ອງ. ຕອນນີ້ສາວຈ້ອຍກໍຢູ່ໃນບໍລິເວນເຮືອນຂອງຕົວເອງເນາະພີ່ນ້ອງ ເຮືອນຂອງສາວຈ້ອຍນີ້ແຫຼະຈ້າ. ນີ້ບັນຍາກາດ. ຈົບຄລິບທີ່ສາວຈ້ອຍໄປຫາເຫັດ ກໍຂໍຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ກໍຂໍລໍຕິດຕາມວ່າສາວຈ້ອຍຊິພາ FC ພໍ່ໆແມ່ໆພີ່ນ້ອງໄປທາງໃດອີກພີ່ນ້ອງ. ກະຄລິບທີ່ສາວຈ້ອຍໄປຫາເຫັດເຜາະ ແລ້ວກະອອກໄປສົ່ງເຫັດໃຫ້ນ້ອງມິນເນາະພີ່ນ້ອງ. ກະຂໍຈົບຄລິບພຽງສ່ຳນີ້ກ່ອນ ຂໍກ່າວຄຳວ່າສະບາຍດີ ສະຫວັດດີຈ້າ.